ສະບາຍດີ ສະບາຍດີທ່ານຜູ້ຊົມ ບໍ່ວ່າຈະເປັນຝັ່ງໄທຝັ່ງລາວເນາະ. ມື້ນີ້ໄປໄຮ່ພີ່ນ້ອງເນາະ ຝົນກໍຊິຕົກໆແດ່ເນາະ ກັບລູກສາວຄົນກົກເນາະ. ລູກສາວຂີ້ອາຍເຂົ້າກ້ອງພີ່ນ້ອງ. ກຳລັງໄປນຳທາງເນາະ ຍັງບໍ່ທັນໄດ້ຮອດເທື່ອ. ນີ້ ຕອນນີ້ຄືຮອດຖຽງແລ້ວເນາະ ຮອດຖຽງແລ້ວເນາະພີ່ນ້ອງເນາະ ຮອດຖຽງໄຮ່ເນາະ. ນີ້ ເບິ່ງທາງນີ້ກໍຄືໄຮ່ເດີພີ່ນ້ອງເດີ ນີ້ເນາະ. ເຂົ້າໄຮ່ກໍຄືປະມານນີ້ເນາະ. ມັນກໍງາມນະ ຂ້ອຍວ່າແບບ ຂ້ອຍວ່າຕາມຄວາມຈິງນະ ມັນງາມ. ນີ້ ນີ້ເລີຍພີ່ນ້ອງເອີຍ ຊີວິດເນາະ ຊີວິດຊາວໄຮ່ກະຊິປະມານນີ້ເນາະ. ມາເສຍຫຍ້າພີ່ນ້ອງເນາະ ມື້ນີ້ມາເສຍຫຍ້າແດ່ເນາະ. ຫຍ້າຍັງໜ້ອຍດຽວເນາະ. ດຶງປາຄືຢູ່ເດີ ແລະນັ່ງເລາະ. ຝົນຕົກ ຝົນກໍຊິຕົກເນາະ ແຕ່ວ່າຄັນວ່າບໍ່ໄດ້ມາເສຍຫຍ້າກະຢ້ານເຂົ້າມັນຊິເນົ່າເນາະພີ່ນ້ອງເນາະ ມັນເອົາເນາະ ຫຍ້າຂຶ້ນຫຼາຍເນາະ. ນີ້ວິຖີຊີວິດຄົນບ້ານນອກບ້ານນາກໍຊິປະມານນີ້ເນາະ. ລູກສາວ ແລະ ເມຍກໍກຳລັງຊິກຽມເຄື່ອງຂອງເນາະ ເສຍຫຍ້າເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຊິມີເທົ່ານີ້ໄວ້ກ່ອນເນາະພີ່ນ້ອງເນາະ. ຝາກພີ່ນ້ອງເປັນກຳລັງຈິດກຳລັງໃຈແດ່ເນາະ ທາງຊ່ອງຢູທູບ ໜຸ່ມໂຕ້ຍພາຊົມເນາະພີ່ນ້ອງເນາະ. ກໍຊິພາພີ່ນ້ອງຮັບຊົມວິຖີຊີວິດຂອງຄົນບ້ານນອກເນາະ. ບາງຄັ້ງກໍໄປນຳທຳມະຊາດເນາະ ກະບາງຄລິບກະຝາກເປັນກຳລັງໃຈເນາະ ໃຫ້ແດ່ເນາະ. ຄລິບນີ້ກໍຊິມີເທົ່ານີ້ເນາະ. ຂໍຂອບໃຈເນາະ.